ໃນວັນທີ 4 ພຶດສະພາ 2026 ຢູ່ທີ່ຫ້ອງປະຊຸມເບີ 3 ຂອງເມືອງບໍລິຄັນ ໄດ້ມີພິທີຈັດຊຸດຝຶກອົບຮົມຄວາມຮູ້ພື້ນຖານກ່ຽວກັບການນຳໃຊ້ຄອມພິວເຕີ ສຳລັບວິຊາການຄະນະປະສານງານລາວ 338 ຂຶ້ນຢ່າງເປັນທາງການ. ໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານນາງ ນິດດາພອນ ໄຊຍະພອນ ຮອງຫົວໜ້າພະແນກການເງິນແຂວງບໍລິຄຳໄຊ, ທັງເປັນຜູ້ປະສານງານລາວ 338 ຂັ້ນແຂວງ, ມີຄູຝຶກທີ່ມາຈາກຄະນະວິທະຍາສາດທຳມະຊາດ ມະຫາວິທະຍາໄລແຫ່ງຊາດ ພ້ອມດ້ວຍສຳມະນາກອນຈາກຄະນະພັດທະນາບ້ານຈຳນວນ 10 ບ້ານເປົ້າໝາຍເຂົ້າຮ່ວມ. ໃນພິທີ ທ່ານປະທານໄດ້ກ່າວເປີດຢ່າງເປັນທາງການ ພ້ອມທັງມອບອຸປະກອນໃຫ້ບັນດາບ້ານເປົ້າໝາຍ 10 ບ້ານ ມີຄື ບ້ານປາກເຮືອງ, ບ້ານຜາໄດ, ບ້ານຊຽງຊຽນ, ບ້ານຊຽງລື, ບ້ານບໍ່, ບ້ານໂພນຊົງ, ບ້ານພູຄຳ, ບ້ານປາກໂພຍ, ບ້ານຫີນໂງ່ນ ແລະ ບ້ານນ້ຳເຕັກ. ອຸປະກອນທີ່ນຳມາມອບປະກອບມີ ຄອມພິວເຕີໂນ້ດບຸກ 10 ໜ່ວຍ, ເຄື່ອງປຣິນເຕີຈຳນວນ 10 ຊຸດ, ເຄື່ອງສຽງຄິວເກົ້າຈຳນວນເກົ້າເຄື່ອງ, ລວມມູນຄ່າທັງໝົດ 217 ລ້ານ 9 ແສນກວ່າກີບ. ອຸປະກອນທີ່ນຳມາມອບໃນຄັ້ງນີ້ ແມ່ນໄດ້ຮັບການສະໜັບສະໜູນຈາກລັດຖະບານລຸກຊຳບວກ ຜ່ານແຜນງານພັດທະນາທ້ອງຖິ່ນລາວ 338 ແຂວງບໍລິຄຳໄຊ. ອຸປະກອນຈຳນວນດັ່ງກ່າວ ແມ່ນຈະໄດ້ນຳໃຊ້ເຂົ້າໃນການຈັດຕັ້ງປະຕິບັດວຽກງານພັດທະນາທ້ອງຖິ່ນໃຫ້ເກີດປະໂຫຍດສູງສຸດ ແລະ ມີປະສິດທິພາບ. ການຝຶກອົບຮົມໃນຄັ້ງນີ້ແມ່ນຈະໄດ້ດຳເນີນໄປເປັນເວລາ 2 ວັນເຕັມຈຶ່ງຈະສຳເລັດ.